ໂລ ສະບາຍດີທຸກຄົນ, ມື້ນີ້ຈະພາມາຮຽນພາສາຈີນ, ຄຳສັບພາສາຈີນ ແລະ ປະໂຫຍກພາສາຈີນ. 水 ນ້ຳ, 可乐 可乐 ແປວ່າໂຄກ, 啤酒 啤酒 ແປວ່າເບຍ, 牛奶 牛奶 ແປວ່ານົມ, 汁 汁 汁 ແປວ່ານ້ຳໝາກໄມ້, 茶 茶 ແປວ່ານ້ຳຊາ, 咖啡 咖啡 ກາເຟ, 豆浆 豆浆 ນົມຖົ່ວເຫຼືອງ, 男人 男人 ແປວ່າຜູ້ຊາຍ, 女人 女人 ແປວ່າຜູ້ຍິງ, 你饿了吗 你饿了吗 ເຈົ້າຫິວລະຫວາ ເຈົ້າຫິວລະບໍ່ ປະມານນີ້. 不知道 不知道 ບໍ່ຮູ້, 不是 不是 ບໍ່ແມ່ນ. 你饿了吗 你饿了吗 ເຈົ້າຫິວລະບໍ່? 我刚吃饱饭 ຂ້ອຍຫາກະກິນອີ່ມ. 我还没吃 ຂ້ອຍຍັງບໍ່ທັນກິນເທື່ອ. 我吃了 我吃了 ຂ້ອຍກິນແລ້ວ. 生气 生气 ແປວ່າໂມໂຫ ຫຼືວ່າຄຽດ. 伤心 伤心 ແປວ່າເສຍໃຈ. 担心 担心 ແປວ່າກັງວົນ ເປັນຫ່ວງ. 开心 开心 ແປວ່າດີໃຈ. 我不知道 我不知道 ຂ້ອຍບໍ່ຮູ້. 你知道吗 你知道吗 ເຈົ້າຮູ້ບໍ່? 我不同意 我不同意 ຂ້ອຍບໍ່ເຫັນດີ. 你同意吗 你同意吗 ເຈົ້າເຫັນດີບໍ່? 我不确定 我不确定 ຂ້ອຍບໍ່ແນ່ໃຈ. 我确定 我确定 ຂ້ອຍແນ່ໃຈ. 你确定吗 你确定吗 ເຈົ້າແນ່ໃຈບໍ່? ໂອເຄ ທຸກຄົນຢ່າລືມກົດໄລ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ເດີ ເພື່ອບໍ່ພາດຄລິບໜ້າ. ໂອເຄ ສະບາຍດີ.